ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວລາຍງານວ່າ ໃນຄ່ຳວັນທີ 21 ເມສາ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງ ເມືອງຕົ້ນເຜິ້ງ ໄດ້ເຮັດວຽກກວດກາລົດເປັນປົກກະຕິ. ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ສີຂາວ ຂັບຂີ່ລົດມາແຕ່ທາງຕົ້ນເຜິ້ງ. ພໍມາຮອດຈຸດກວດກາ, ທາງເຈົ້າໜ້າທີ່ໄດ້ໃຫ້ສັນຍານຈອດລົດ ເພື່ອຂໍອະນຸຍາດກວດກາ, ແຕ່ຜູ້ຂັບຂີ່ບໍ່ຍອມຈອດ ແລ້ວຂັບຂີ່ຜ່ານດ່ານ. ທາງເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປ, ໄດ້ພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ, ຫ່າງຈາກຈຸດກວດກາປະມານ 300 ແມັດ. ເຈົ້າໜ້າທີ່ຈຶ່ງໄດ້ເຂົ້າໄປກວດກາ ແລ້ວພົບເຫັນວ່າລົດຄັນດັ່ງກ່າວແມ່ນບັນທຸກຢາເສບຕິດ, ແຕ່ບໍ່ພົບຜູ້ຂັບຂີ່. ຈາກນັ້ນຈຶ່ງໄດ້ນຳເອົາລົດຄັນດັ່ງກ່າວໄປກວດຄົ້ນຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ພົບເຫັນຢາບ້າຈຳນວນ 101 ເປົາ ເທົ່າກັບ 20,200,000 ເມັດ, ມີນ້ຳໜັກ 2,020 ກິໂລກຣາມ. ສ່ວນຜູ້ຂັບຂີ່ລົດຄັນດັ່ງກ່າວແມ່ນໄດ້ເອົາຕົວຫຼົບໜີ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະຂອງພວກເຮົາ ພວມດຳເນີນການສືບຄົ້ນຫາຕົວຜູ້ກ່ຽວມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.